ເຄ ເລັດສະຕາດ. ໃນພາກນີ້ເນາະ ນັກຮຽນຈະໄດ້ເຮັດນຳສະເໜີບົດຂອງຕົວເອງເນາະ ໂດຍລິງໃສ່ກັບຄອມພິວເຕີ ແລ້ວກະໂທລະສັບຂອງຕົວເອງ ໂດຍຫາບົດພຣີເຊັນຂອງຕົວເອງເລີຍເນາະ. ເລີ່ມແລ້ວ ມາເບິ່ງນຳກັນເລີຍ. ສະບາຍດີທຸກຄົນເນາະ. ຂ້າພະເຈົ້າຊື່ ສ ສາຄອນ ບຸນສຸກເນາະ. ຂ້າພະເຈົ້າເປັນທະນາຍຄວາມ. ມື້ນີ້ເຮົາຈະມາພຣີເຊັນກ່ຽວກັບກົດໝາຍວ່າດ້ວຍການດຳເນີນຄະດີເນາະ. ເອົາໄປຕໍ່ເນາະ. ເອົາຕໍ່ເລີຍ. ກໍເປັນບັນຫາໜຶ່ງທີ່ວ່າເກີດຂຶ້ນຫຼາຍເນາະ ເພາະວ່າບໍ່ວ່າຈະເປັນເລື່ອງທາງດ້ານເສດຖະກິດ ການຂະຫຍາຍຕົວເນາະ ການລົງທຶນ ມີການດຳເນີນທຸລະກິດເກີດຂຶ້ນເນາະ. ສະນັ້ນບັນຫາເລື່ອງຂໍ້ຂັດແຍ່ງ ຫຼືຫຍັງຕ່າງໆ ກໍຈະມາພ້ອມກັນເນາະ ກັບການຂະຫຍາຍຕົວ. ສະນັ້ນລະເຫັນວ່າ ໃນເມື່ອທີ່ມີຂໍ້ຂັດແຍ່ງເກີດຂຶ້ນ ກໍຫຼີກລ່ຽງບໍ່ໄດ້ເນາະ ກ່ຽວກັບເລື່ອງການ ຕັ້ງແຕ່ສານຊັ້ນຕົ້ນ ຂັ້ນອຸທອນ ຂັ້ນອຸທອນເປັນແນວໃດ ກ່ອນທີ່ຈະດຳເນີນຄະດີ ເຮົາຕ້ອງກະກຽມແນວໃດກ່ອນເນາະ.